ວວົງສາ. ຫົວຂໍ້ຫຼັກໆມື້ນີ້ຈະມາເວົ້າກັນນີ້ຄືສາມວາຍຊະ. ໜຶ່ງກໍຄືວ່າເປັນຫຍັງເຮົາຈຶ່ງເລືອກທຸລະກິດເຄືອຂ່າຍເນາະ. ຫຼາຍຄົນອາດຈະເຈີມາກ່ອນແຫຼະ ແລະ ຫຼາຍຄົນອາດຈະເຈີວ່າເຄືອຂ່າຍມັນເປັນຈັ່ງໃດ ເປັນການທຸລະກິດຫຼອກລວງ ຕົ້ມຕຸນບໍ ບາງຄົນອາດຈະເສຍເງິນໄປ ແມ່ນບໍ່? ແມ່ນ. ກໍຄືຂ້າພະເຈົ້າປະສົບການກໍບໍ່ເຄີຍເຮັດທຸລະກິດເຄືອຂ່າຍ ແຕ່ວ່າຖືກຄົນຊວນໄປເຮັດເຄືອຂ່າຍນີ້ຫຼາຍເນາະ. ກໍຄືວ່າເຄືອຂ່າຍເນາະ ມັນມີດີຢູ່ທີ່ວ່າ ຕົງທີ່ວ່າຢຸດໄດ້ ລາຍໄດ້ບໍ່ຢຸດເນາະ. ຄືວ່າຢຸດໄດ້ ລາຍໄດ້ບໍ່ຢຸດ ກໍຄືທຸກຄົນຢາກເປັນແບບນັ້ນບໍ່? ຢາກ. ທຸກຄົນຢາກເປັນນັ້ນ ຄືຕອນນີ້ເນຍເຮົາເປັນພະນັກງານເນາະ ຕອນນີ້ຂ້າພະເຈົ້າກໍເປັນພະນັກງານຄືກັນ. ມື້ໜຶ່ງມີແຮງບັນດານໃຈຄືວ່າ ເຮີ້ຍ ຄວາມຢາກເຮົານີ້ຄືຢາກມີເງິນ ຢາກລວຍນະ. ຄຳວ່າຢາກລວຍນັ້ນນະ ເຮົາຊິເຮັດຈັ່ງໃດລະ? ເຮົາຊິເຮັດເປັນມະນຸດເງິນເດືອນໄປຕະຫຼອດຊີວິດບໍ? ຂ້າພະເຈົ້າຄິດວ່າ ໂອ້ ເຮີ້ຍ ເງິນເດືອນເຮົາຕອນອອກໃໝ່ໆນີ້ກິນແບບ ເຮີ້ຍ ກິນແບບວ່າເປັນແບບເສດຖີ. ທ້າຍເດືອນມາ ໂອ້ໂຫ ຊື້ໝີ່ກັບໄຂ່ໄວ້ກັກຕຸນ. ບໍ່ຮູ້ຄືກັນເນາະ ບາງຄົນອາດຈະເປັນແບບຂ້າພະເຈົ້າບໍ ແຕ່ວ່າບາງຄົນອາດຊີວິດທີ່ດີກວ່ານັ້ນກໍແລ້ວໄປເນາະ. ແຕ່ຈຸດນັ້ນນະ ຂ້າພະເຈົ້າມານອນຄິດເບິ່ງວ່າ ໂອ້ ເດືອນໜຶ່ງກູເຮັດວຽກເງິນສ່ຳນີ້ ກູມີເງິນເກັບ 15 ປີ ກູເຮັດວຽກຜ່ານມາ ອັນແນວ ກູມີເງິນເທົ່າໃດວະ? ແລ້ວຄືຄວາມຝັນຂອງກູ ລົດ ເຮືອນຫຼັງໃຫຍ່ໆ ພາພໍ່ແມ່ຄອບຄົວໄປເຮັດສິ່ງແນວດີໆນັ້ນນະ ເຮີ້ຍ ເງິນນັ້ນນະ ສົມມຸດວ່າລົງມາຈາກເຮືອນໄປເສຍເງິນຢູ່ແລ້ວ ມັນບໍ່ພໍ ມັນບໍ່ພໍ. ຂ້າພະເຈົ້າກໍເລີຍມີແນວຄິດທີ່ຈະປ່ຽນ ໄດ້ບັງເອີນສຶກສາເຂົ້າໃນຢູທູບ ກໍຄືອ່ານໜັງສືເຫຼັ້ມແລກ ກໍຄືພໍ່ລວຍສອນລູກ ແລະ ພໍ່ລວຍສອນລູກນີ້ອ່ານຮອບໜຶ່ງບໍ່ເຂົ້າໃຈເວີຍ ແມ່ນອີ່ຫຍັງວະ? ຮອບສອງມາເບິ່ງຄລິບເບິ່ງຫຍັງ ອຸ້ຍ ເຂົາ ພໍ່ລວຍສອນລູກນັ້ນສະຫຼຸບຫຍໍ້ໆຄືວ່າ ງານປະຈຳບໍ່ມີເຮັດໃຫ້ທ່ານລວຍໄດ້. ຖ້າທ່ານຢາກລວຍໄດ້ ທ່ານເປັນນັກທຸລະກິດ ຫຼືວ່ານັກລົງທຶນ. ຈຸດນັ້ນນະ ຂ້າພະເຈົ້າກໍບໍ່ຢາກເຊື່ອເນາະ ມັນເປັນໜັງສືແມ່ນບໍ່? ມັນເປັນໜັງສື ແລ້ວມາເບິ່ງວ່າ ກະສົມທຽບກັບບ້ານເຮົານີ້ແຫຼະ ເຮີ້ຍ ເປັນນັກລົງທຶນລວຍເດ້ ມັນຂີ່ລົດໃຫຍ່ ເຮົາຂີ່ລົດຈັກ. ມາເບິ່ງຕົວເອງວ່າຊິເອົາທຶນຈັ່ງໃດເຮັດລົງທຶນຄືມັນວະ? ອັນນີ້ເວົ້າແບບພາສາຊາວບ້ານເນາະ ຊິເຮັດຈັ່ງໃດເພື່ອໄປລົງທຶນຄືມັນວະ? ເອີຍ ເປັນນັກທຸລະກິດລົງທຶນອະສັງຫາລິມະຊັບ ເອີຍ ລອງໄປຄຳນວນເບິ່ງ ເງິນເປັນລ້ານເນາະ ເງິນເປັນລ້ານຊິໄປລົງທຶນອະສັງຫາລິມະຊັບຍາກ ຄືເປັນມະນຸດເງິນເດືອນຄືເຮົາ. ຈຸດນັ້ນເລີຍປ່ຽນວ່າ ເຮີ້ຍ ມັນຕ້ອງມີວິທີດີວ່າ ມັນຈະເຮັດໃຫ້ເຮົາມີເງິນແບບນັ້ນ. ເຂົ້າມາສຶກສາທຸລະກິດເຄືອຂ່າຍ ວ່າເຄືອຂ່າຍມັນລົງທຶນນ້ອຍ ແຕ່ໃຫ້ຜົນກຳໄລສູງທີ່ສຸດ ຄືບໍ່ມີຂີດຈຳກັດເນາະ. ຈຸດນັ້ນຄືຂ້າພະເຈົ້າຈຶ່ງເປີດໃຈເຂົ້າມາເຮັດທຸລະກິດເຄືອຂ່າຍເລີຍ. ແຕ່ກໍເຮັດເຄືອຂ່າຍ ທຸກຄົນຊິເລືອກເຄືອຂ່າຍແບບໃດ? ກ້າວເຂົ້າໄປສູ່ທີສອງ ເປັນຫຍັງຈຶ່ງເລືອກວ່າທຸລະກິດຈອຍແອນຄອຍ? ຫຼາຍຄົນກໍຈະຮູ້ວ່າຈອຍແອນຄອຍ ເຫັນຈອຍແລ້ວຄອຍໄປເລີຍບໍ່? ແບບນີ້ບໍ່? ກໍຄືວ່າຈອຍແອນຄອຍນະ ຄືວ່າຫຼາຍຄົນໄດ້ຮູ້ວ່າເປັນຮ້ານສະດວກຊື້. ຫຼາຍຄົນຈະຊື້ຢູ່ແລ້ວເນາະ ໃນຊີວິດປະຈຳວັນ ບໍ່ມີໃຜດອກທີ່ວ່າບໍ່ຊື້ເຄື່ອງພວກນີ້ແມ່ນບໍ່? ແມ່ນ ເນາະ. ກໍເລີຍເປັນຈຸດປ່ຽນວ່າເລືອກທຸລະກິດຈອຍແອນຄອຍ ວ່າມັນມີຈັ່ງໃດ ມັນມີແຜນການຕະຫຼາດຈັ່ງໃດ ວ່າເຮັດຈັ່ງໃດເຮົາຊິໄດ້ເງິນຈາກບໍລິສັດນີ້. ເຮີ້ຍ ມັນກໍຊິຄືກັນຫັ້ນລະວະ ສົມສ່ວນຄົນແບບຊັ້ນຫັ້ນລະວະ ຄືທຸລະກິດເຄືອຂ່າຍຜ່ານມາ. ແຕ່ກໍລອງມາສຶກສາເບິ່ງເນາະ ເຂົ້າມາສຶກສາເບິ່ງ ເຮີ້ຍ ມີຮອດໝີ່ພຸ້ນລະ ເອົາ ຊື້ໝີ່ ມີຂະແໜງ ເຮີ້ຍ ມີນົມ ເຄື່ອງພວກນີ້ນະ ເຮົາໃຊ້ໃນຊີວິດປະຈຳວັນ. ໂດຍສຳຄັນກໍຄືວ່າ ມັນບໍ່ໄດ້ມີວ່າບັງຄັບຍອດ ເຮີ້ຍ ທຸກເດືອນຕ້ອງຊື້ ຕ້ອງຊື້. ໝາຍຄວາມວ່າ ຄືທຸລະກິດເຄືອຂ່າຍທີ່ຜ່ານມາເນາະ ຫຼາຍຄົນທີ່ວ່າອາດຈະເຈີ ຫຼືວ່າແບບນັ້ນວ່າ ເຮີ້ຍ ທຸກເດືອນຕ້ອງຊື້ ຈຶ່ງຈະໄດ້ເງິນ ແມ່ນບໍ່? ອັນນັ້ນຂ້າພະເຈົ້າບໍ່ເອົາເວີຍ ເຊີນມານັ່ງຟັງໜ້ອຍໜຶ່ງເມືອລະ ແບບຊັ້ນເນາະ. ຂ້າພະເຈົ້າຈຶ່ງເລືອກວ່າເປັນຫຍັງຈຶ່ງເຮັດທຸລະກິດຈອຍແອນຄອຍ ກໍຈະເລືອກລະບົບທີ່ວ່າມັນດີ ຕອບສະໜອງກັບເຮົາ ຄືວ່າມັນສຳຄັນເນາະ. ລະບົບບາດນີ້ ເປັນຫຍັງຄືວ່າເລືອກເປັນລະບົບຊິສເຕັມເນາະ? ຄືວ່າທຸລະກິດຈອຍແອນຄອຍຈ່າຍເປັນລາຍວັນ. ເອີຍ ເງິນເຮົາທຸກມື້ຕ້ອງຈ່າຍແມ່ນບໍ່? ເອີຍ ສົມມຸດວ່າເຮົາເຮັດມື້ໜຶ່ງໄດ້ເງິນ 1,000 ມື້ອື່ນເຮົາໄປກົດເອົາມາຈ່າຍນີ້ໄດ້ແມ່ນບໍ່? ເຮີ້ຍ ມັນຈ່າຍລາຍເດືອນພ້ອມ ຄັນຊິຈ່າຍລາຍເດືອນ ບາງບໍລິສັດ ອັນນີ້ກໍບໍ່ເວົ້າຊະເນາະ ຈ່າຍລາຍເດືອນແລ້ວເຮົາຕ້ອງຈ່າຍທຸກວັນ. ເຮີ້ຍ ລະບົບມັນດີປານນີ້ນະ ເຮີ້ຍ ເປັນໜ້າຄົ້ນຫາວ່ະ ກໍເລີຍຕ້ອງເລືອກວ່າ ໂອ້ ລະບົບຈອຍແອນຄອຍ ຈ່າຍທັງລາຍວັນລາຍເດືອນ ເອົ້າ ມີລາຍປີແຖມໃຫ້ອີກເນາະ. ອັນນີ້ຄືວ່າຄືຄົ້ນຫາເລິກໆ ຕອນຂຶ້ນຕຳແໜ່ງນະ ຂຶ້ນຕຳແໜ່ງອາດຈະຮູ້ເລິກໆຫຼາຍເນາະ. ເຮີ້ຍ ຈ່າຍລາຍວັນລາຍເດືອນ ແຖມຍັງບໍ່ພໍເນາະ ມີແອັບພລິເຄຊັນ ທຸກຄົນສາມາດສັ່ງຊື້ໄດ້ປາຍນິ້ວມືຂອງຄົນເລີຍ. ໂອ້ຍ ຈັບໂທລະສັບຂຶ້ນມາ ເຮີ້ຍ ໝໍນີ້ມັນຊິຕົວະເຮົາບໍ່ ລາຄານີ້ເທົ່າໃດ ສາມາດກວດໄດ້ເບິດ. ໂອ້ ຂ້າພະເຈົ້າຄິດວ່າ ໂອ້ຍ ນອນບໍ່ຫຼັບລະ ຂະໜາດເຫັນສອງກັບສາມ ລະບົບຂອງບໍລິສັດຈອຍແອນຄອຍ ວ່າມັນດີແທ້ ມັນດີແທ້ບໍ່ ເຂົ້າມາສຶກສາເນາະ. ສັ່ງຊື້ໃນແອັບພລິເຄຊັນເນາະ ເຕີມເງິນ ຄືວ່າເຕີມເງິນ ຈ່າຍຄ່ານ້ຳຄ່າໄຟ ແຖມໄປຊື້ອາຫານຫຍັງຕ່າງໆ ໃຊ້ບັດຂອງເອເຄຣດິດ ແຖມກັບເປັນເງິນຄືນໃຫ້ເຮົາອີກ. ມັນດີສ່ຳໃດ ຂ້າພະເຈົ້າວ່າ ໂອ້ ບໍ່ເລືອກບໍ່ເຮັດບໍ່ໄດ້ລະ. ຈຶ່ງດັ່ງນັ້ນຈະເປັນແຮງບັນດານໃຈ ຄືວ່າ ເຮີ້ຍ ທຸລະກິດຈອຍແອນຄອຍນີ້ລະ ແມ່ນ ແລ້ວກະບໍ່ລົງບໍ່ເລີກບໍ່ເລໃສ່ ກໍຄືຂໍຕົບມືຊົມເຊີຍກັບທຸກຄົນທີ່ມານັ່ງນີ້ເລືອກຈອຍແອນຄອຍ. ຄືຢາກໃຫ້ທຸກຄົນເນາະ ຄືເປີດໂອກາດ ແລ້ວກໍສຶກສາເບິ່ງວ່າ ຕອນນີ້ເຮົາຢູ່ໃນຖານະໃດ ຕອນນີ້ເຮົາກຳລັງສ້າງອີ່ຫຍັງ ຈະລົງມືສ້າງຕອນທີ່ອາຍຸເຮົາຍັງມີຊີວິດຢູ່ບໍ່ ຫຼືວ່າຈະໃຫ້ຊີວິດຂອງເຮົາເຖົ້າແກ່ຊະລາລົງໄປແລ້ວ ຈຶ່ງຄ່ອຍມາສ້າງແບບ ເຮີ້ຍ ເງິນພວກນັ້ນນະ ມັນຢູ່ທີ່ວ່າເຮົາລົງມືເຮັດເທົ່ານັ້ນ. ຢ່າລືມວ່າທຸກຄົນມີຄວາມສາມາດ ມີດີໝົດ ແຕ່ວ່າເອົາອອກມາໃຊ້ໃຫ້ມັນຖືກວິທີເນາະ. ກໍຝາກທຸກຄົນເນາະ ຢາກເລືອກໃຫ້ມາສຶກສາເບິ່ງທຸລະກິດຈອຍແອນຄອຍເນາະ. ສຳລັບຂ້າພະເຈົ້າກໍຢາກມາແຊປະສົບການວ່າ ຈອຍແອນຄອຍ ກໍຄືເປັນທາງເລືອກໜຶ່ງອີກໜຶ່ງເນາະ ຫົນທາງໃນການສ້າງລາຍໄດ້ຂອງຄົນເຮົາແບບບໍ່ມີຂີດຈຳກັດເນາະ. ກໍກ່ອນຈົບລົງໄປ ກໍຝາກຄຳຄົມອັນໜຶ່ງເນາະ. ຢ່າຝາກຊີວິດໄວ້ກັບງານພຽງຢ່າງດຽວ ເພາະງານຢ່າງດຽວເນາະ ລາຍຮັບຂອງທ່ານຍັງບໍ່ພຽງພໍກັບຄວາມຕ້ອງການຂອງທ່ານໄດ້. ຂ້າພະເຈົ້າ ແກ້ວອຸດອນ ຂໍຂອບໃຈ.